ສູນການຄ້າ. ແລະ ສຳລັບຂ່າວໃໝ່ເນາະ ກະຊິມີ ຄືສຳລັບທີ່ເຮົາແນມໄປຫັ້ນ ກະຊິມີຕຶກຫຼາຍທີ່ວ່າທຳການກໍ່ສ້າງ ເຮົາຊິເຫັນ. ກາບສະບາຍດີກັນເບິດສູ່ຜູ້ສູ່ຄົນ. ຕອນນີ້ກະຢູ່ທີ່ປະຕູໄຊທຸກຄົນ ຢູ່ຫ້ອງໂຖງໃຫຍ່ປະຕູໄຊ. ມື້ນີ້ກະຊິພາທຸກຄົນຂຶ້ນມາເບິ່ງມຸມສູງຂອງນະຄອນຫຼວງວຽງຈັນ ຢູ່ທີ່ປະຕູໄຊກັນອີກທຸກຄົນ. ເມື່ອຍ ກະເລີຍເວົ້າຂາດວັກຂາດຕອນ ຕ້ອງຂໍໂທດຂໍອະໄພ. ຍ່າງຂຶ້ນມາຮູ້ສຶກເມື່ອຍໆ ຂຶ້ນມາຮອດຊັ້ນເທົ່າໃດລະ? ຊັ້ນ 5 ບໍ່ ຫຼືຊັ້ນ ຕອນນີ້ເຮົາກໍຂຶ້ນມາທີ່ຊັ້ນນີ້ ດຽວຊິພາທຸກຄົນຂຶ້ນໄປເບິ່ງຢູ່ບ່ອນນີ້ເລີຍ ມັນຈັ່ງເຫັນມຸມແບບແຈ້ງໆເລີຍເນາະ. ໂອ້ ມື້ນີ້ອາກາດດີທຸກຄົນ ແດດບົດແຫຼະ. ຕອນນີ້ເວລາ 4 ໂມງ. ດຽວພາທຸກຄົນເບິ່ງມຸມໂຕນີ້ກ່ອນ. ເຊິ່ງວ່າມື້ນີ້ກະມີຂ່າວໃໝ່ ກະເລີຍພາທຸກຄົນມາເບິ່ງມຸມສູງອີກເທື່ອໜຶ່ງຂອງເຂດປະຕູໄຊນີ້ທຸກຄົນ. ມື້ນີ້ກະວັນທີ 14 ເດືອນ 5 ນີ້ທຸກຄົນ. ທາງມຸມນີ້ກະຊິເປັນທາງດ້ານສວນສາທາລະນະປະຕູໄຊເຟສ 2 ທີ່ວ່າມີການປັບປຸງກັນຢູ່ເນາະ. ຕອນນີ້ກະຖືວ່າມີການກໍ່ສ້າງກັນ ໜ້າຈະແມ່ນການຕິດຕັ້ງດອກໄຟທຸກຄົນ ທີ່ວ່າຍັງບໍ່ທັນສົມບູນ ທີ່ເຮົາເຫັນ. ແລະ ສຳລັບຂ່າວໃໝ່ເນາະ ກະຊິມີ ຄືສຳລັບຫ້ອງການປົກຄອງນະຄອນຫຼວງທາງໜ້າທີ່ເຮົາເຫັນນີ້ ຖືວ່າຕອນນີ້ກະມີໂຄງການອະນຸມັດງົບກໍ່ສ້າງ ຫຼືວ່າປັບປຸງເບື້ອງໜ້າຂອງຫ້ອງການ ຫຼືວ່າອອບຟິດຫ້ອງການປົກຄອງນະຄອນຫຼວງນີ້ ເພິ່ນຈະປັບປຸງ ຫັນໜ້າຂອງສຳນັກງານແຫ່ງນີ້ເຂົ້າມາທາງປະຕູໄຊເນາະ, ເຊິ່ງວ່າມີການໃຊ້ງົບຢູ່ປະມານ 8.93 ຕື້ກີບ ທີ່ວ່າຈະມີການປັບປຸງ. ຕອນນີ້ກະຖືວ່າມີການທຸບບາງສ່ວນແລ້ວ ສຳລັບທາງນີ້ ເພາະວ່າປັດຈຸບັນນີ້ ຫຼືວ່າແຕ່ກ່ອນນີ້ ທາງດ້ານນັ້ນຂອງສຳນັກງານປົກຄອງນະຄອນຫຼວງນີ້ ຈະຫັນໜ້າໄປທາງຖະໜົນໂພນໄຊພຸ້ນທຸກຄົນ, ແຕ່ວ່າປັດຈຸບັນເພິ່ນກະຊິເຮັດທາງໜ້າໃໝ່ ໃຫ້ມັນມີຄວາມສວຍງາມກວ່າເກົ່າ, ປິ່ນໜ້າເຂົ້າມາທາງປະຕູໄຊ. ໃຫ້ເຂດນີ້ເປັນເຂດແລນມາກການທ່ອງທ່ຽວທີ່ໃຫ້ມັນສວຍງາມຂຶ້ນ. ນີ້ກະຖືວ່າເປັນບັນຍາກາດເວລາ 4 ໂມງ ຖືວ່າເປັນຊ່ວງການຈະລາຈອນຂອງຊາວນະຄອນຫຼວງວຽງຈັນ ແລະກະແຂກຕ່າງດ້າວ ທ້າວຕ່າງແດນ ທີ່ວ່າເຂົ້າມາໃນນະຄອນຫຼວງ. ໂອ້ ຢູ່ສວນປະຕູໄຊເຟສ 2 ຕອນນີ້ກະເລີ່ມມີເຄື່ອງຫຼິ້ນອອກກຳລັງກາຍແລ້ວທຸກຄົນເດ້ ເຫັນເດັກນ້ອຍເຂົາເຈົ້າຫຼິ້ນ. ຊູມບໍ່ໄດ້ຫຼາຍເນາະ ສຳລັບໂທລະສັບເຮົາກະ ທາງນັ້ນກະເປັນດ້ານເຂດສູນການຄ້າພາກສັນວຽງຈັນເຊັນເຕີ. ຖືວ່າບັນຍາກາດຂອງນະຄອນຫຼວງວຽງຈັນຕອນນີ້ກະຖືວ່າຄຶກຄື້ນ. ໂອ້ ເສັ້ນທາງລຽບຂອງສວນປະຕູໄຊກະສາມາດຂີ່ລົດອອກມາຈາກຖະໜົນໂຕນັ້ນໄດ້ທຸກຄົນ. ນີ້ເນາະ ເພິ່ນອອກມາທາງຮົ່ມຕົ້ນໄຊນີ້ ເຫັນບໍ່? ລົດອອກມານີ້. ບັນຍາກາດເວລາ 4 ໂມງຕອນນີ້ກະຖືວ່າພໍດີເລີຍ. ດຽວໄປເບິ່ງມຸມເສັ້ນທາງດ້ານນັ້ນທຸກຄົນ. ມາເບິ່ງທາງຖະໜົນລ້ານຊ້າງເບິ່ງ ຊ່ວງເວລາເດັກນ້ອຍເລີກຮຽນພຸ້ນ ເດັກນ້ອຍນັກຮຽນ ມສ ວຽງຈັນ ກຳລັງເລີກຮຽນ ລົດຕິດຢູ່ລະ ພໍ່ແມ່ຂອງນັກຮຽນໄປຮັບລູກຮັບຫຼານຢູ່ທາງໜ້າຂອງ ມສ ວຽງຈັນ ກໍລົດກໍຊິຕິດແດ່ແຖວນີ້ ເບິ່ງທຸກຄົນ. ນີ້ເປັນບັນຍາກາດການຈະລາຈອນຊ່ວງເວລາ 4 ໂມງ ຖືວ່າແດດເລີ່ມບົດແລ້ວ ຖືວ່າມື້ນີ້ກໍອາກາດຮ້ອນຫຼາຍ ຊ່ວງ 2 ໂມງລົງໄປຮອດ 10 ໂມງເຊົ້າ ຖືວ່າຮ້ອນ ແຕ່ວ່າຫຼັງຈາກ 3 ໂມງຂຶ້ນມາແລ້ວກະຟ້າເລີ່ມບົດ ອາກາດເລີ່ມເຢັນໆ. ຕອນນີ້ການຈະລາຈອນກຳລັງຊ່ວງສັບສົນເລີຍແຫຼະ ຄັນປະມານ 4-5 ໂມງ ຫາ 7 ໂມງແລງຂອງແຕ່ລະມື້ ເພາະວ່າລົດຈະຫຼາຍ. ຊ່ວງນີ້ນະຄອນຫຼວງວຽງຈັນກໍມີຫຼາຍໆຢ່າງທີ່ວ່າມີການຂະຫຍາຍຕົວ ແລະ ມີການກໍ່ສ້າງຫຼາຍຢ່າງເລີຍຊ່ວງນີ້. ຫຼາຍໆທຸລະກິດກໍກຳລັງເຂົ້າມາ ຖືວ່າເປັນຂໍ້ໄດ້ປຽບໃນຍຸກນີ້ສຳລັບນະຄອນຫຼວງວຽງຈັນເນາະ ເພາະວ່າລາວກໍເປັນປະເທດທີ່ປະຊາກອນບໍ່ຫຼາຍ ປະຊາກອນບໍ່ຫຼາຍ ເຊິ່ງວ່າໃນຍຸກ AI ນີ້ ຫຼາຍໆຄົນກໍເລີ່ມຫາວຽກຍາກ ແຕ່ວ່າສຳລັບລາວກໍມີຂໍ້ໄດ້ປຽບຢູ່ບ່ອນປະຊາກອນໜ້ອຍ ປະຊາກອນໜ້ອຍ ແຕ່ວ່າທີ່ດິນກໍຫຼາຍ ກໍຖືວ່າເປັນຂໍ້ໄດ້ປຽບອີກຢ່າງໜຶ່ງ. ຖ້າສະໄໝແຕ່ກ່ອນນີ້ກໍຄືປະເທດໃດທີ່ມີປະຊາກອນຫຼາຍນີ້ກໍຄ່ອນຂ້າງຈະໄດ້ປຽບ ແຕ່ວ່າປັດຈຸບັນນີ້ເຂົ້າສູ່ຍຸກ AI ນີ້ ຕາມຄວາມຄິດຂອງບ່າວແມນໄຊນີ້ ປະເທດໃດປະຊາກອນໜ້ອຍນີ້ ຍິ່ງມີຂໍ້ໄດ້ປຽບເນາະ ເພາະວ່າສາມາດເປັນຖານຜະລິດ ແລ້ວກະສາມາດດຶງດູດເມັດເງິນຈາກປະເທດໃຫຍ່ໄດ້ ຖ້າວ່າເຮົາມີທີ່ດິນທຳການຜະລິດ. ທຸກຄົນ ເປັນບັນຍາກາດທາງຖະໜົນລ້ານຊ້າງເນາະ. ດຽວເຮົາໄປເບິ່ງທາງດ້ານສຳນັກງານນາຍົກທາງດ້ານນີ້ທຸກຄົນ. ມື້ນີ້ກະຊິພາເບິ່ງແຕ່ວິວມຸມສູງທຸກຄົນ. ດຽວຂຶ້ນມາເບິ່ງຢູ່ທາງມຸມຂອງຊັ້ນນີ້ທຸກຄົນ ມັນຈັ່ງຊິເຫັນໄກໆເນາະ. ດຽວຂຶ້ນມາເບິ່ງຢູ່ຊັ້ນຫົກ ຂຶ້ນມາເບິ່ງຢູ່ຊັ້ນຫົກ. ຊັ້ນລຸ່ມນີ້ແມ່ນຊັ້ນຫ້າ ຊັ້ນນີ້ແມ່ນຊັ້ນຫົກເດີທຸກຄົນ. ມີນັກທ່ອງທ່ຽວຂຶ້ນມາບໍ່ຫຼາຍປານໃດມື້ນີ້. ກະບ່ອນໄຫວ້ພະເນາະ. ດຽວເຮົາມາເບິ່ງທາງດ້ານສຳນັກງານນາຍົກນີ້ທຸກຄົນ. ທາງມຸມນີ້ເຮົາກໍຊິເຫັນວ່າມີການກໍ່ສ້າງ ທາງໜ້າເຮົາກໍມີ ທາງນັ້ນກໍຊິເປັນທາງຕະຫຼາດໜອງດ້ວງ ຊັງຈຽງ ທີ່ເຮົາແນມໄປຫັ້ນ ກໍຊິມີຕຶກຫຼາຍທີ່ວ່າທຳການກໍ່ສ້າງ. ເຮົາຊິເຫັນເຄນການກໍ່ສ້າງ ສ່ວນໃຫຍ່ກໍຊິເປັນໂຮງແຮມທີ່ວ່າຊາວຈີນມາລົງທຶນທາງດ້ານນັ້ນ. ສ່ວນໃຫຍ່ຈະເປັນໂຮງແຮມທີ່ວ່າຊາວຈີນມາເປີດກິດຈະການ ສຳລັບທາງດ້ານເສັ້ນເຕ 2 ໜອງດ້ວງ ຂຶ້ນໄປໜອງບົວທອງຫຍັງພຸ້ນລະທຸກຄົນ ດົງນາໂຊກ. ເຂດນັ້ນຖືວ່າຈະເປັນຊຸມຊົນຄົນຈີນຫຼາຍ ຖືວ່າເປັນຄ່ອນຂ້າງວ່າເອີ້ນໄດ້ວ່າເຂດໄຊນາທາວໃນເຂດນັ້ນ. ແຕ່ວ່າຄົນລາວເຮົາກໍຊິຢູ່ທາງດ້ານເຂດທາດຫຼວງພີ້ລະຊິຫຼາຍ ອອກໄປໃສ່ເຂດດົງໂດກ. ທາງນີ້ຖືວ່າຍັງເປັນເຂດຄົນລາວ ທຸລະກິດຄົນລາວຫຼາຍຢູ່. ນີ້ກໍເປັນບັນຍາກາດສຳນັກງານນາຍົກລັດຖະມົນຕີນີ້ເນາະ. ເຮົາຊິເຫັນວ່າມີການກໍ່ສ້າງຫຼາຍໆຕຶກ ແຕ່ວ່າສ່ວນໃຫຍ່ກໍບໍ່ເກີນ 15 ຊັ້ນ ຫຼື 20 ຊັ້ນ. ສຳລັບທາງດ້ານນັ້ນກໍຊິບໍ່ສາມາດກໍ່ສ້າງສູງໄດ້ຫຼາຍ ໜ້າຈະບໍ່ເກີນ 20 ຊັ້ນທຸກຄົນ ທາງດ້ານນັ້ນ ເພາະວ່າມັນໃກ້ກັບສະໜາມບິນວັດໄຕ ເພາະວ່າເປັນສະໜາມບິນສາກົນເນາະ. ຖືວ່າຕອນນີ້ກະໃນຊ່ວງການຈະລາຈອນ ລົດຕິດໆເລີຍ. ນີ້ເຮົາມາເບິ່ງທາງດ້ານ ເປັນນັກທ່ອງທ່ຽວຂຶ້ນມາ. ສຳລັບຜູ້ໃດທີ່ຢາກຊົມວິວນະຄອນຫຼວງວຽງຈັນ ວ່າການປ່ຽນແປງຂອງນະຄອນຫຼວງວຽງຈັນ ຫຼືວ່າຢາກເບິ່ງເມືອງໃຫຍ່ສ່ຳໃດ ຄວາມເປັນເມືອງຈັ່ງໃດ ກໍສາມາດຂຶ້ນມາເບິ່ງຢູ່ປະຕູໄຊໄດ້ທຸກຄົນ. ຄົນລາວກໍ 5000 ກີບ, ຄົນຕ່າງຊາດ 30000 ກີບ ຄ່າຂຶ້ນມາປະຕູໄຊ. ບ່ອນຫົວມຸມຂອງປະຕູໄຊຫັ້ນ ກໍຖືວ່າກຳລັງມີໂຄງການການກໍ່ສ້າງໂຮງແຮມ ຖືວ່າມີການກໍ່ສ້າງໂຮງແຮມຫຼາຍທີ່ສຸດໃນປີນີ້ ແລ້ວກໍປີນີ້ກໍຖືວ່າຂ້ອນຂ້າງວ່າວຽງຈັນນີ້ປ່ຽນແປງຫຼາຍໆຢ່າງ ຖືວ່າທຸບສຸດຕົວ ເພາະວ່າໜ້າຈະແມ່ນປີນີ້ເປັນປີທີ່ວ່າຈະມີການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີເນາະ ໃນຊ່ວງທ້າຍປີນີ້ ກໍເລີຍມີການປ່ຽນແປງຫຼາຍໆຢ່າງ ເພື່ອຄຳນັບຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 50 ປີ ຫຼັງຈາກລາວປ່ຽນຈາກລະບອບລາຊະກະສັດ ກ້າວເຂົ້າມາສູ່ລະບອບສັງຄົມນິຍົມເນາະ. ແຕ່ກ່ອນກະຖືວ່າລາວກະຍັງໃຊ້ຄຳວ່າລາຊະອານາຈັກລາວເນາະ ກ່ອນປີ 75 ແລະ ປັດຈຸບັນນີ້ກະຖືວ່າມາເປັນສາທາລະນະປະຊາທິປະໄຕປະຊາຊົນລາວ. ຖືວ່າຖະໜົນຫຼາຍໆເສັ້ນໃນປີນີ້ກະມີການປັບປຸງປົວແປງໃໝ່ທົ່ວນະຄອນຫຼວງ, ທົ່ວໃນເຂດຕົວເມືອງ, ແຕ່ວ່າປີໜ້າກະຫວັງວ່າຈະມີການປັບປຸງໄປຮອດນອກເມືອງເນາະ, ສຳລັບເຂດຫຼັກ 21 ຫຼັກ 24 ທາງນັ້ນກະຖືວ່າຍັງຍາກຫຼາຍການເດີນທາງ, ແຕ່ວ່າປີນີ້ກະຖືວ່າດີຫຼາຍເຕີບສຳລັບການປັບປຸງເສັ້ນທາງໃນເມືອງທຸກຄົນເນາະ. ນີ້ເປັນບັນຍາກາດ 4 ໂມງ, ນ້ຳພຸກໍກຳລັງເປີດທຸກຄົນ, ອາກາດດີໆຕອນນີ້. ນີ້ເນາະ ທຸກຄົນຢາກຮູ້ວ່າຄວາມກວ້າງໃຫຍ່ຂອງນະຄອນຫຼວງວຽງຈັນສ່ຳໃດ, ເບິ່ງຈາກຄລິບບ່າວແມນໄຊ ການປ່ຽນແປງຂອງນະຄອນຫຼວງວຽງຈັນ. ຕຶກທີ່ເຮົາເຫັນໃກ້ໆຫັ້ນກະເປັນຕຶກທີ່ສູງທີ່ສຸດໃນນະຄອນຫຼວງວຽງຈັນ ກະຄືໂຮງແຮມລາຊະວົງວານດາວິສຕາທຸກຄົນ. ທາງໜ້າເຮົາກໍເປັນເສັ້ນທາງໂພນສະອາດ ຂຶ້ນໄປເສັ້ນທາງເລກທີ 13 ໃຕ້. ທີ່ເຮົາເຫັນເປັນຕຶກນີ້ກໍສ່ວນໃຫຍ່ກໍຊິເປັນໂຮງແຮມອາພາດເມັນທີ່ວ່າສູງລະດັບແປດເກົ້າຊັ້ນ 10 ຊັ້ນ ແລ້ວກະສູນການຄ້າ. ດຽວມາເບິ່ງມຸມນີ້ທຸກຄົນ. ມາເບິ່ງມຸມນີ້ກັນອີກເທື່ອໜຶ່ງທຸກຄົນ. າງນັ້ນຈະເປັນໄອເຕັກເດີທຸກຄົນ ໄອເຕັກບຶງທາດຫຼວງ. ຕຶກເຫຼືອງໆທີ່ເຮົາເຫັນນີ້ກໍເປັນໂຮງແຮມເມືອງແທ່ງ ເມືອງແທ່ງ ວຽງຈັນ ເຂດໂພນສີນວນ ກໍເປັນອີກເທື່ອໜຶ່ງທີ່ໄດ້ຂຶ້ນມາຖ່າຍມຸມສູງໃຫ້ທຸກຄົນໄດ້ເບິ່ງອີກ ກໍມີຫຼາຍຄົນທີ່ວ່າຂໍກັນເຂົ້າມາເນາະ. ທາງນີ້ກໍເປັນທາງໂຮງແຮມ ສູນການຄ້າ. ເພາະວ່າທາງນັ້ນກໍຊິມີຕຶກທີ່ເກີດໃໝ່ ຕຶກທີ່ສູງທີ່ສຸດໃນລາວ 46 ຊັ້ນ ຢູ່ເຂດເສັ້ນທາງຖະໜົນຄູວຽງທຸກຄົນ. ທາງນັ້ນກໍຄືຕຶກລາວເຊັນເຕີ ທີ່ກຳລັງກໍ່ສ້າງກັນຢູ່. ນີ້ເນາະ ສວນປະຕູໄຊເຟສ 2 ຖືວ່າຍັງມີການກໍ່ສ້າງກັນຢູ່. ທຸກຄົນ ແລະ ສຳລັບໃນຄລິບນີ້ກໍຊິມີຢູ່ປະມານນີ້ເດີ ສຳລັບການພາເບິ່ງພາຊົມນະຄອນຫຼວງວຽງຈັນມຸມສູງ ພາເບິ່ງການປ່ຽນແປງຫຼາຍໆຢ່າງ. ຊ່ວງນີ້ກະຖືວ່າປີນີ້ກະລາວກະຊິຄົບຮອບ 50 ປີ ກະຖືວ່າມີການປັບປຸງຫຼາຍໆຢ່າງ ຫຼາຍໆຢ່າງໃນຕົວເມືອງທຸກຄົນ ສຳລັບການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ 1975 ເຖິງ 2025 ທຸກຄົນ. ແລະ ສຳລັບໃນຄລິບນີ້ກໍຊິມີຢູ່ປະມານນີ້ເດີທຸກຄົນ. ຖ້າຜູ້ໃດມັກ ຫຼື ຢາກສະໜັບສະໜູນກັນ ກໍຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ກັນແດ່ເດີທຸກຄົນ. ແລະ ຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລ້ວກະສະບາຍດີກັນເບິດສູ່ຄູ່ສູ່ຄົນ. ບາຍບາຍ.